ມື້ນີ້ກໍເປັນອີກມື້ໜຶ່ງທີ່ເຮົາໄດ້ມາຮ່ວມກັນບຳເພັນບຸນກຸສົນ ຫາພະອາຈານ ຄຳໃບ ໄຊປັນຍາ ທີ່ໄດ້ລົ້ມຫາຍຕາຍຈາກພວກເຮົາໄປ. ກໍທຳມະດາເນາະ ເມື່ອມີເກີດກໍຕ້ອງມີຕາຍ ເປັນທຳມະດາ ເໝືອນກັບໃບໄມ້ ເໝືອນກັບໝາກໄມ້ ເມື່ອເກີດຂຶ້ນມາແລ້ວ ມັນກໍຕຽມທີ່ຈະຫຼົ່ນລົງ ຄຸຮ່ວງໄປຕາມການຕາມເວລາ. ບາງໃບກໍເຫຼືອງກ່ອນ ຄ່ອຍຫຼົ່ນລົງ ບາງໃບກໍຍັງບໍ່ທັນເຫຼືອງຊ້ຳເດ້. ໝາກໄມ້ຄືກັນ ບາງໜ່ວຍກໍສຸກກ່ອນ ຄ່ອຍເປາະອອກຈາກຂວັນ ບາງໜ່ວຍກໍອອກຈາກຂວັນຕັ້ງແຕ່ນ້ອຍໆ. ຊີວິດເຮົາກໍຄືກັນ ບາງຄົນເຖົ້າແລ້ວຄ່ອຍຕາຍ ບາງຄົນຍັງບໍ່ທັນເຖົ້າກໍຕາຍ ບາງຄົນຕາຍໄດ້ຢູ່ໃນທ້ອງ ບາງຄົນເກີດມາໄດ້ 2-3 ເດືອນກໍຕາຍ. ນີ້ ອັນນີ້ຄືຊີວິດນະ. ແຕ່ວ່າບັນຫາມັນກໍຄືເຮົາຈະອອກຈາກຄວາມຕາຍນີ້ໄດ້ແນວໃດ? ເຮົາຈະເບິ່ງຄວາມຕາຍແນວໃດ ຈຶ່ງຈະມີປະໂຫຍດໃຫ້ຫຼາຍທີ່ສຸດ? ຕົວນີ້ຄືໂຕສຳຄັນນະ. ຄົນເບິ່ງຄວາມຕາຍ ຄິດເຖິງຄວາມຕາຍເປັນ ກໍໄດ້ປະໂຫຍດຫຼາຍໆ. ຄົນເບິ່ງຄວາມຕາຍບໍ່ເປັນ ກໍບໍ່ໄດ້ປະໂຫຍດ. ນອກຈາກບໍ່ໄດ້ປະໂຫຍດແລ້ວ ກໍອາດຈະເຮັດໃຫ້ເກີດຄວາມປະໝາດ ສູນເສຍປະໂຫຍດໄປຫຼາຍ ຕົວນີ້. ເພາະສະນັ້ນທີ່ສຳຄັນນີ້ ເຮົາຈະເບິ່ງຄວາມຕາຍແນວໃດ? ນີ້ ເມື່ອກີ້ນີ້ໄດ້ຍົກບາລີຂຶ້ນມາວ່າ ອະນິດຈາ ວະຕະ ສັງຂາຣາ ອຸປັດທະວາຍະທຳມິໂນ ອຸປັດຈິດຕະວາ ນິລຸດຊັນຕິ ເຕສັງ ວູປະສະໂມ ສຸໂຂ. ເປັນຄາຖາທີ່ຄູບາອາຈານເອົາມາສູດຫຼາຍໆ. ຖ້າເປັນສາຍເຖລະວາດເຮົາເດ້ ໄທ ລາວ ຂະເໝນ ພະມ້າ ຄົນຕາຍສູດຕົວນີ້ ແລ້ວບໍ່ແມ່ນສູດໜ້ອຍເທື່ອເດ້ ສາມເທື່ອ ຢ້ຳ ນີ້ ຢ້ຳຫັ້ນນະ. ເປັນຫຍັງຈຶ່ງຕ້ອງເອົາບົດນີ້ມາສູດໃຫ້ເຮົາຟັງນະ ໃຫ້ເຮົາຟັງ ນີ້ ເປັນຫຍັງຈຶ່ງຕ້ອງເອົາບົດນີ້? ບົດອື່ນບໍ່ໄດ້ບໍ່? ເສວະນາຈະ ພາລານັງ ບັນດິຕານັນຈະ ເສວະນາ ປູຊາຈະ ໄດ້ບໍ່? ຮະ? ນີ້ສະແດງວ່າມັນມີຄວາມໝາຍອີ່ຫຍັງທີ່ຊ່ອນຢູ່. ຄວາມຕາຍນີ້ເນາະ ຊີວິດຄົນນີ້ນອນກຶງລຶງຢູ່ໃນໂລງ ຫຼືວ່າຂວາງໜ້າເຮົາຢູ່ນີ້ ມັນເປັນສະພາວະທີ່ສອນທຳໄດ້ງ່າຍ ເອົາມາເຍືອງໃຫ້ເຫັນໄດ້ງ່າຍ. ນີ້ເປັນຕົວຢ່າງເປັນແບບໃຫ້ເຮົາໄດ້ເບິ່ງ. ຢ່າງຕອນນີ້ກໍພະອາຈານຄຳໃບ ເພິ່ນກໍນອນໂຄໂລຢູ່ໃນໂລງ ແຕ່ວ່າມັນຫັງໂລງ ມັນຢາກງາມໆ ມັນບັງໄວ້ ມັນກໍເລີຍບໍ່ເຫັນ. ນີ້ ໂດຍເນື້ອຫາແລ້ວເນາະ ຕົນຍາດໂຍມເຮົາທີ່ເພິ່ນສູດນະ ລ້ວນແລ້ວແຕ່ເປັນປະລະມັດຖະທຳ ຢາກໃຫ້ທາງເຮົານີ້ໄດ້ເຂົ້າໃຈ ຢາກໃຫ້ທາງເຮົານີ້ໄດ້ເຂົ້າໃຈ ແລະ ນຳໄປປະຕິບັດ ຊິເຮັດໃຫ້ເຮົານີ້ເຂົ້າໃຈຄວາມຕາຍໄດ້ຖືກຕ້ອງ ຈົນຢູ່ເໜືອຄວາມຕາຍ ຢູ່ເໜືອມັດຈຸລາດໄດ້. ໄອ້ຄາຖາໂຕເມື່ອກີ້ນີ້ນະ ອະນິດຈາ ວະຕະ ສັງຂາຣາ ອຸປັດທະວາ ຍະທຳມິໂນ ອຸບປັດຈິດຕະວາ ນິຣຸດສັນຕິ ເຕສັງ ວູປະສະໂມ ສຸໂຂ. ອາດຕະມາມັກເວົ້າຢູ່ວ່າ ຄາຖາກັນຕາຍ ຄາຖາກັນຜີຫຼອກ ວ່າຊັ້ນນະ. ແຕ່ວ່າເຮັດຈັ່ງໃດມັນຊິເອົາຄາຖານີ້ມາໃຊ້ໃຫ້ເກີດຜົນໄດ້ດີທີ່ສຸດ ຈົນຕົວເອງຢູ່ເໜືອຄວາມຕາຍໄດ້ ຈົນຕົວເອງບໍ່ຕາຍໄດ້? ຕ້ອງ ໜຶ່ງ ໃຫ້ພາກັນທ່ອງໃຫ້ມັນຈື່. ເຮົາຈື່ແລ້ວບໍ່? ອາຈານສຸພີຈື່ແລ້ວບໍ່? ເບື້ອງຕົ້ນຈື່ກ່ອນ ຈື່ໃຫ້ມັນໄດ້. ຕົວທີສອງ ເຂົ້າໃຈ. ບໍ່ແມ່ນໄດ້ຈື່ຊື່ເດ້ ເຂົ້າໃຈວ່າມັນໝາຍເຖິງອີ່ສັງ ມັນເປັນແນວໃດ. ຕົວທີສາມ ເຮັດໃຫ້ມີ ເຮັດໃຫ້ເຖິງ ເຮົາກໍຈະຢູ່ເໜືອຄວາມຕາຍ ເຮົາກໍຈະບໍ່ຕາຍ. ນີ້ ທ່ອງໃຫ້ມາໄດ້ເດີ ພວກພໍ່ພວກແມ່ເຮົາ ທ່ອງໃຫ້ໄດ້ແລ້ວ ເຮັດໃຫ້ເຂົ້າໃຈ. ອະນິດຈາ ວະຕະ ສັງຂາຣາ ອຸປັດທະວາຍະທຳມິໂນ ອຸບປັດຈິດຕະວາ ນິຣຸດສັນຕິ ເຕສັງ ວູປະສະໂມ ສຸໂຂ. ນີ້ ມັນແປເປັນບ້ານເຮົາວ່າ ສັງຂານທັງຫຼາຍບໍ່ທ່ຽງໜໍເດ້ ເມື່ອເກີດຂຶ້ນແລ້ວຍ່ອມດັບໄປ. ການເຂົ້າໄປສະຫງົບລະງັບສັງຂານ ເປັນຄວາມສຸກຢ່າງຍິ່ງ. ນີ້ຄາຖາທີ່ສັ້ນໆ ມີຢູ່ໃນບົດແປ ບົດໄຫວ້ພະແປນັ້ນຫຼາຍໆ ວັດໃດເພິ່ນສູດມົນແປກໍຈະມີໂລດບົດອັນນີ້ນະ. ນີ້ ເບື້ອງຕົ້ນຈື່ໄດ້ທັງທີ່ເປັນບາລີ ຈື່ໄດ້ທັງທີ່ເປັນຄຳແປ ແລ້ວກໍສ້າງຄວາມເຂົ້າໃຈ. ສັງຂານຄືຜີສັງ ບາດນີ້ພວກພໍ່ພວກແມ່ເຮົາ ເພິ່ນບໍ່ເອີ້ນຄົນເດ້ໃນນີ້ນະ ເພິ່ນເອີ້ນສັງຂານ. ເພິ່ນບໍ່ເອີ້ນອີຕາສີ ເພິ່ນບໍ່ເອີ້ນອີຕາສາ ເພິ່ນບໍ່ເອີ້ນນາຍມີນາຍມາ ບໍ່ເອີ້ນຈານນັ້ນຈານນີ້ ບໍ່ເອີ້ນຍາມວັນສຸກ ເພິ່ນເອີ້ນສັງຂານນະ. ເພາະວ່າສັງຂານນີ້ມັນເປັນຄຳກາງໆ ເປັນຄຳທີ່ໃຊ້ໄດ້ທັງເບິດ. ຄຳວ່າສັງຂານກໍມີຢູ່ໃນບົດແປວ່າ ສັງຂານຄືຮ່າງກາຍ ແລະ ຈິດໃຈ. ເຫັນບໍ່? ສັງຂານຄືຮ່າງກາຍຈິດໃຈ ຮູບທຳ ນາມທຳ ທັງໝົດທັງສິ້ນ. ຜູ້ໃດສວດບົດແປຄືຊິຈື່ໄດ້ຢູ່ດອກ. ນີ້ ຮ່າງກາຍ ຈິດໃຈ ຮູບທຳ ນາມທຳ ນີ້ ອັນນີ້ກະ ນີ້ ສັງຂານຄືຮ່າງກາຍ ຈິດໃຈ ຮູບທຳ ນາມທຳ ທັງໝົດທັງສິ້ນ ມັນບໍ່ທ່ຽງ ອະນິດຈາ ມັນບໍ່ທ່ຽງ. ເກີດຂຶ້ນມາແລ້ວເປັນແນວໃດ? ເກີດຂຶ້ນມາແລ້ວກໍຕ້ອງດັບໄປ ຫຼື ຕົວຂອງສັງຂານຈິງໆນະ ຄືການປຸງແຕ່ງ. ສັດທາຍາດໂຍມເຮົາເດ້ ເຮົານີ້ເກີດຂຶ້ນມານີ້ນະ ອີ່ຫຍັງປຸງແຕ່ງໃຫ້ມາເກີດ? ນີ້ ເບື້ອງຕົ້ນແທ້ໆ ພໍ່ກັບແມ່ປຸງແຕ່ງກັນນະ ພໍ່ກັບແມ່ນັ້ນລະປຸງແຕ່ງກັນ. ພໍ່ແມ່ລະເປັນຫຍັງຄືມາປຸງແຕ່ງ? ຍ້ອນມີຄວາມຮັກ ຍ້ອນມີຄວາມຮັກ. ເປັນຫຍັງຈຶ່ງມີຄວາມຮັກ? ໄລ່ໄປ ໄລ່ໄປ ກໍຈະເຫັນເປັນ ລ້ວນເກີດມາຈາກອະວິດຊາ ລ້ວນເກີດມາຈາກຕັນຫາ ລ້ວນເກີດມາຈາກອຸປາທານ ປຸງແຕ່ງພວກເຮົາ ເຮັດໃຫ້ພວກເຮົາໄດ້ເກີດມາເປັນແນວນີ້. ນີ້ ສັງຂານບໍ່ທ່ຽງໜໍ ເກີດຂຶ້ນແລ້ວຍ່ອມດັບໄປ. ການເຂົ້າໄປສະຫງົບລະງັບສັງຂານ ເປັນຄວາມສຸກແທ້ໆ ເປັນຄວາມສຸກຢ່າງຍິ່ງ ເພິ່ນວ່າ. ເຕສັງ ໂວປະສະໂມ ສຸໂຂ ນະ ຄືການເຂົ້າໄປສະຫງົບ ເຂົ້າໄປສະຫງົບ ເຂົ້າໄປລະງັບ ເຂົ້າໄປປ່ອຍ ເຂົ້າໄປວາງສັງຂານ. ນີ້ ຖ້າເຮົາເບິ່ງຮ່າງກາຍ ເບິ່ງຊີວິດ ໃຫ້ເຫັນເປັນແບບນີ້ ເຫັນເປັນສັງຄະຕະທຳ ເປັນສັງຂານ ຍາດໂຍມວ່າໃດ ເຮົາເບິ່ງຮ່າງກາຍ ເບິ່ງຊີວິດໃນແຕ່ລະມື້ແຕ່ລະເວັນ ເບິ່ງເຮົາກ່ອນ ເປັນພຽງສັງຂານທີ່ບໍ່ທ່ຽງ ເກີດຂຶ້ນຈັກໜ້ອຍກໍແຕກດັບສະຫຼາຍໄປ. ເຮົາເບິ່ງແບບນີ້ຢູ່ເລື້ອຍໆ ເຫັນແບບນີ້ຢູ່ເລື້ອຍໆ ເຮົາຊິເຂົ້າໃຈຄວາມຕາຍ ເຮົາຊິເຂົ້າໃຈມັດຈຸລາດ ຈິດໃຈເຮົາຈະໄປປ່ອຍໄປວາງ ມັນກໍຈະເຂົ້າຢູ່ໃນຄາຖາສຸດທ້າຍ ສຸດທ້າຍທີ່ວ່າ ເຕສັງ ໂວປະສະໂມ ສຸໂຂ ການເຂົ້າໄປສະຫງົບ ບໍ່ປຸງ ບໍ່ແຕ່ງ ບໍ່ຍຶດ ບໍ່ຖື ວາງມັນລົງໄດ້ ວາງມັນລົງໄດ້ ອັນນັ້ນແຫຼະ ຈຶ່ງຈະເຮັດໃຫ້ເຮົານັ້ນຢູ່ເໜືອຄວາມຕາຍ. ເປັນຫຍັງຈຶ່ງວ່າມັນຢູ່ເໜືອຄວາມຕາຍ? ເພາະວ່າຈິດເຮົາມັນຄາຍຈາກຄວາມຍຶດໝັ້ນຖືໝັ້ນ, ຄາຍຈາກຄວາມຖືວ່າຕົວເຮົາ ຂອງເຮົາ ນີ້ມັນຄາຍລົງ ຄາຍລົງ. ເມື່ອບໍ່ມີເຮົາ, ເມື່ອບໍ່ມີຕົວເອງ, ເມື່ອບໍ່ມີຕົວເຮົາ, ບໍ່ມີຂອງເຮົາ, ແລ້ວອີ່ຫຍັງມັນຊິຕາຍບາດນີ້? ຖາມແຕ່ເຮົານະ, ເຮົາຄິດ ໂອ້ ກາຍກໍບໍ່ແມ່ນເຮົາ, ໃຈກໍບໍ່ແມ່ນເຮົາ, ມັນບໍ່ທ່ຽງຫັ້ນນະ, ເກີດຂຶ້ນແລ້ວກໍແຕກດັບໄປ. ເຮົາບໍ່ເຂົ້າໄປຍຶດ, ບໍ່ໄປຖື, ເຮົາເປັນຜູ້ວາງມັນລົງ. ນີ້ ວາງມັນລົງ, ປົງມັນລົງ. ນີ້ ຕົວເຮົາມັນກໍຈະຄ່ອຍຈາງໄປ ຈາງໄປ. ອັນນີ້ແຫຼະຈະເຮັດໃຫ້ຄວາມເປັນຕົວເຮົາມັນເບິດໄປ. ພະອະລະຫັນທັງຫຼາຍເພິ່ນຈະເຫັນຊີວິດເປັນແບບນີ້, ເພິ່ນຈຶ່ງເປັນຜູ້ຢູ່ເໜືອຄວາມຕາຍເດ້. ຕ່າງຈາກພວກເຮົາເດ້. ອອກຕົນຍາດໂຍມ ພວກເຮົານີ້ ໂອ້ຍ ຕາຍຫຼິ້ນໆ ຖ້າເບິ່ງກັນເລິກໆນະ. ແຕ່ເຮົານະ ບໍ່ແມ່ນຕາຍອີ່ຫຼີເດ້. ອາຈານສຸພີເດ້ ຕາຍຫຼິ້ນໆ. ເປັນຫຍັງຈຶ່ງວ່າຕາຍຫຼິ້ນໆ? ຈັກໜ້ອຍກໍເກີດໃໝ່ຕາຍອີກແຫຼະ. ນັ້ນຈຶ່ງເອີ້ນວ່າຕາຍຫຼິ້ນໆ ບໍ່ແມ່ນຕາຍອີ່ຫຼີ. ຖ້າຕາຍອີ່ຫຼີຕ້ອງຕາຍຄັກໆ, ຕາຍແທ້ໆ, ຕາຍແລ້ວບໍ່ຜຸດ, ຕາຍແລ້ວບໍ່ເກີດ, ຕາຍແລ້ວບໍ່ໄປບໍ່ມາ, ຕາຍແລ້ວກໍຕາຍ. ນີ້ ພວກເຮົາເຈົ້າຂ້ອຍນີ້ຍັງຕາຍແບບຫຼິ້ນໆ ຖ້າຍັງມີອາສະວະເດ້. ນີ້ ເພາະສະນັ້ນ ຄາຖາທີ່ພໍ່ແມ່ຄູບາອາຈານສູດ ຈຶ່ງເປັນຄາຖາກັນຕາຍ ຖ້າເຮົາປະຕິບັດໄດ້ເດ້. ເບື້ອງຕົ້ນໃຫ້ເຂົ້າໃຈກ່ອນວ່າ ຊີວິດນີ້ມັນບໍ່ທ່ຽງ, ຊີວິດນີ້ຄືສັງຂານ ມັນບໍ່ທ່ຽງ, ເກີດຂຶ້ນແລ້ວດັບໄປ, ນີ້ໃຫ້ເຂົ້າໃຈໄວ້ແບບນີ້. ແລ້ວປະຕິບັດແນວໃດຕໍ່ມັນນີ້ນະ? ເຕສັງ ໂວ ພະຍາຍາມຢ່າເຂົ້າໄປຍຶດໝັ້ນຖືໝັ້ນ. ສຸກກໍດີ ທຸກກໍດີ ກໍບໍ່ແມ່ນເຮົາ. ເຈັບກໍດີ ປວດກໍດີ ກໍບໍ່ແມ່ນເຮົາ. ຢູ່ໃນບົດອະນັດຕະລັກຂະນະສູດນີ້ ພຸດທະເຈົ້າເພິ່ນຈະແຈ້ງໄວ້. ຮູບເປັນຂອງເຮົາບໍ່? ເພິ່ນຖາມປັນຈະວັກຄີ ປັນຈະວັກຄີກໍຕອບ ບໍ່ແມ່ນ. ຮູບນີ້ທ່ຽງບໍ່? ບໍ່ທ່ຽງ. ຮູບນີ້ເປັນທຸກບໍ່? ເປັນທຸກ. ເມື່ອເປັນທຸກແລ້ວ ເຮົາຄວນຈະຍຶດໝັ້ນຖືໝັ້ນບໍ່? ບໍ່ຄວນ. ເພິ່ນຈະຖາມຕອບ. ນະ. ນີ້ແຫຼະຄືລັກສະນະຂອງການວາງ ວາງອັດຕາຕົວຕົນ ວາງຕົວເຮົາ ວາງຂອງເຮົາລົງ ຢູ່ໃນໝວດ ເຕສັງ ວູປະສະໂມ ສຸໂຂ ການເຂົ້າໄປສະຫງົບລະງັບ. ດຽວນີ້ເຮັດຈັ່ງໃດເຮົາຊິເຂົ້າໄປສະຫງົບລະງັບໄດ້ບາດນີ້? ເຮັດຈັ່ງໃດເຮົາຈຶ່ງຈະເຂົ້າໄປລະໄປວາງໄດ້? ສັດທາຍາດໂຍມເຮົາ ກະອາໄສການຝຶກ. ເຮົາມັກເວົ້າຢູ່ ທານ ສິນ ພາວະນາ. ອາໄສການພາວະນານະໃຫ້ຫຼາຍ. ສິນຖ້າເຮົານະພໍມີ ກໍບໍ່ແນ່ຄືກັນ ບາງຄົນກໍອາດຈະບໍ່ມີກໍໄດ້ເດ້ ຢູ່ເຮືອນດ່າຕາຍແຕ່ກັນກໍວ່າສິນຂາດຄືກັນເດ້. ນີ້ ທານເຮົາໄດ້ເຮັດຢູ່ເລື້ອຍ ສິນກໍພໍມີ ແຕ່ພາວະນານີ້ບໍ່ຄ່ອຍມີຄົນຈະເລີນປານໃດ. ກ່ອນນອນໄດ້ໄຫວ້ພະນັ່ງສະມາທິ ແນມເຂົ້າມາຫາກາຍນີ້ ແນມເຂົ້າມາເບິ່ງ ໂອ້ ຮ່າງກາຍນີ້ບໍ່ເຫິງບໍ່ນານ ຕອນນີ້ກໍ 40 ປີແລ້ວ 50 ປີແລ້ວ 60 ປີແລ້ວ ຈັກໜ້ອຍກໍແຕກສະຫຼາຍໄປໃນທີ່ສຸດເນາະ. ການເບິ່ງແບບນີ້ນີ້ ບໍ່ແມ່ນເບິ່ງເພື່ອໃຫ້ຈິດໃຈເຮົານະເອື່ອມລະອາເດ້. ບໍ່ແມ່ນເບິ່ງແລ້ວເຮັດໃຫ້ຈິດໃຈຫ່ຽວແຫ້ງລະທົມທຸກ ຈືດຊືດບໍ່ມ່ວນ ບໍ່ແມ່ນໃດ. ເບິ່ງໃຫ້ເຫັນຕາມຄວາມເປັນຈິງວ່າ ໂອ້ ຊີວິດມັນເປັນແນວນີ້ ການເກີດຂຶ້ນມາມັນເປັນແນວນີ້ ເຮົາຊິໄດ້ວາງຈິດວາງໃຈໃຫ້ເຂັ້ມແຂງ ເຮົາຈະຢູ່ເໜືອສິ່ງເຫຼົ່ານີ້ຈັ່ງໃດ? ນີ້ ອັນນີ້ຄືຄວາມຕາຍ. ພະອະລະຫັນເພິ່ນເຫັນຄວາມຕາຍນີ້ເປັນເລື່ອງທຳມະດາ ແລ້ວກະຊີວິດຢູ່ເໜືອຄວາມຕາຍອີ່ຫຼີຫຼໍ. ໂດຍສະເພາະພວກອັນນັ້ນ ພວກພຸດທະສາສະໜາສາຍມະຫາຍານທີ່ເປັນພວກເຊນນີ້ ພວກເຊນ ເຂົາເຈົ້າອັນນັ້ນ ເຂົາເຈົ້າສອນໃຫ້ພິຈາລະນາເລື່ອງຄວາມຕາຍ. ເຂົາເຈົ້າຊິໃຫ້ພິຈາລະນາຄັກໆ. ຍັງມີເລື່ອງໜຶ່ງ ເລົ່າໃຫ້ເຮົາຟັງເນາະ ເພິ່ນໃຫ້ ອາຈານນະ ເພິ່ນຢາກສອນໃຫ້ລູກສິດເຮົານີ້ ລູກສິດຫັ້ນນະ ອາຈານເພິ່ນກໍຖືວ່າເປັນຄູບາອາຈານທີ່ປະພຶດປະຕິບັດທຳມານານ ຮຽນຮູ້ຊີວິດຄວາມຕາຍນີ້ໄດ້ດີທີ່ສຸດ ເຂົ້າໃຈຄວາມຕາຍໄດ້ດີທີ່ສຸດ. ຢາກໃຫ້ລູກສິດລູກຫາເບິ່ງຄວາມຕາຍນີ້ ມັນເປັນຂອງທຳມະດາ ມັນບໍ່ແມ່ນຕົວເຮົາ ບໍ່ແມ່ນຂອງເຮົາ ເຮົາບໍ່ມີຢູ່ໃນຫັ້ນ ອັນນັ້ນບໍ່ແມ່ນເຮົາ ເຮົາບໍ່ແມ່ນອັນນັ້ນນະ. ແຕ່ເວົ້າເປັນແບບບ້ານເຮົາກໍ ເຮົາບໍ່ແມ່ນອັນນັ້ນ ອັນນັ້ນບໍ່ແມ່ນເຮົາ ເຮົາບໍ່ມີຢູ່ໃນອັນນັ້ນ ອັນນັ້ນບໍ່ມີຢູ່ໃນເຮົາ. ນີ້ ກ່ອນເພິ່ນຊິຕາຍນະ ເພິ່ນກໍເລີຍເອີ້ນລູກສິດມາ ເອີ້ນລູກສິດມາ ເອີ້ນມາແລ້ວກໍຖາມ ຖາມຈົນນ້ອຍ ຖາມຍາຄູໃໝ່ຫັ້ນແຫຼະວ່າ ລູກຫຼານເອີຍ ເຈົ້າເຄີຍເຫັນຄົນນອນຕາຍບໍ່? ຈົນນ້ອຍ ຍາຄູໃໝ່ ໂອ້ ຄົນນອນຕາຍນີ້ຂ້ານ້ອຍເຫັນຫຼາຍ ວ່າຊັ້ນ ເຫັນຢູ່ປະຈຳເນາະ ເມື່ອວານນີ້ກໍໄປສູດຢູ່ສອງສົບ ວ່າຊັ້ນ. ເອົ້າ ແລ້ວເຈົ້າເຄີຍເຫັນຄົນນັ່ງຕາຍບໍ່? ອັນນີ້ກໍເຫັນຢູ່ ວ່າຊັ້ນ. ຄົນນັ່ງຕາຍກໍມີຄືກັນເດ້ ນັ່ງສະມາທິຕາຍ ນັ່ງກິນເຂົ້າດີໆ ແຄ້ນເຂົ້າຕາຍກໍມີ. ເຫັນຄົນຍ່າງຕາຍ ເຫັນບໍ່? ໂອ້ ຄົນຍ່າງຕາຍກໍເຫັນຢູ່ ຂ້ານ້ອຍ ບາງເທື່ອຍ່າງໄປຖະໜົນ ຕາມຖະໜົນຫົນທາງ ລົດມັນຕຳປຶ້ມ ຕາຍກໍມີ ວ່າຊັ້ນ. ຢືນຕາຍ ຍ່າງຕາຍ ວ່າ. ຜູ້ເປັນອາຈານກໍຖາມຕໍ່ ຈົນວ່າຖາມໄປເບິດແລ້ວ ຍ່າງຕາຍກໍເຄີຍເຫັນ ຢືນຕາຍກໍເຄີຍເຫັນ ແລ່ນຕາຍກໍເຄີຍເຫັນ ວ່າຊັ້ນ. ອ້າວ ເພິ່ນກໍເລີຍຖາມອີກ ຕີລັງກາຕາຍນີ້ເຄີຍເຫັນບໍ່? ວ່າຊັ້ນ. ຍາທ່ານໃຫຍ່ເພິ່ນຖາມ ໂອ້ ຕີລັງກາ ຕີລັງກາຕາຍນີ້ ພວກຂ້ານ້ອຍຍັງບໍ່ເຄີຍເຫັນເດ້ວ່າຊັ້ນ. ພວກຈົວກັບໂຍຄູໄໝນະ ນີ້ຫັ້ນນະ ເພິ່ນກໍ ເອົ້າ ເພິ່ນໃກ້ຊິຕາຍແລ້ວເດ້ນີ້ນະ ເພິ່ນກໍລວບລວມແຮງ ລວບລວມແຮງສຸດທ້າຍເພິ່ນ ເອົ້າ ຖ້າເຈົ້າຖ້າເບິ່ງເດີ ລຸກຢືນຂຶ້ນຕີລັງກາເກົ້າຮອບ ປິ່ນວຶບລົງມາ ຈຶກ ຕາຍນະ. ຍາທ່ານໃຫຍ່ເພິ່ນຕາຍຢູ່ໃນທ່າຕີລັງກາຕາຍ. ລູກສິດນີ້ອັດສະຈັນໃຈ ພວກຈົວພວກນີ້ນະ ກໍເລີຍເຂົ້າໃຈວ່າ ໂອ້ ຄວາມຕາຍມັນເປັນແນວນີ້ ຄູບາອາຈານເຮົາສອນແນວນີ້ ນີ້ ບາງໝ່ອງບາງບ່ອນນີ້ນະ ຄູບາອາຈານເພິ່ນຢາກໃຫ້ເຂົ້າໃຈ ເພິ່ນມີອຸບາຍທຳຫຼາຍ ຂອງຕົນຍາດໂຍມເຮົາ. ຢ່າງຍາທ່ານມື້ກີ້ນີ້ລະ ເພິ່ນສອນລູກສິດລູກຫາໃຫ້ເຂົ້າໃຈກ່ຽວກັບຄວາມຕາຍ. ແຕ່ເຮົາກໍຄືກັນ ນີ້ ແຕ່ເຮົາກໍຄືກັນ ໃຫ້ເບິ່ງຄວາມຕາຍເປັນທຳມະຊາດ. ນີ້ເປັນຄວາມເຫັນໃນອັນດັບໜຶ່ງ ຍັງຖືວ່າທຳມະດາຢູ່ໃດ໋. ເຫັນຄວາມຕາຍ ບໍ່ແມ່ນເຮົາ ກໍສູງຂຶ້ນມາອີກ. ເຫັນຄວາມຕາຍບໍ່ແມ່ນເຮົາ, ເຮົາບໍ່ແມ່ນຄວາມຕາຍ. ນີ້ສູງຂຶ້ນມາອີກ. ເຫັນວ່າບໍ່ມີເຮົາຕາຍ, ບໍ່ມີຄວາມຕາຍ. ອັນນີ້ສູງອີ່ຫຼີຫຼໍ? ແຕ່ເຮົາຊິເບິ່ງໄດ້ບໍ່? ບໍ່ມີຄວາມຕາຍ, ບໍ່ມີເຮົາຕາຍ, ບໍ່ມີເຮົາ, ບໍ່ມີຄວາມຕາຍ. ອັນນີ້ສູງອີ່ຫຼີຫຼໍ? ເຮົາເຮັດຈິດໃຈເຮົາໄດ້ບໍ່? ເອົາລະ ອີຫຍັງຊັ້ນນີ້ ນອນຢຽດຈະແລະຢູ່ນີ້ນະ? ບໍ່ແມ່ນຕາຍບໍ່ນີ້ນະ? ຊິເອີ້ນອີຫຍັງ? ບາງຄົນກໍຊິຖາມ. ນີ້ ຖ້າເບິ່ງຕາມສະພາວະທຳແທ້ໆ ເພິ່ນເອີ້ນວ່າການເສື່ອມສະຫຼາຍໄປຂອງທາດຂັນ. ນີ້ ການເສື່ອມສະຫຼາຍໄປຂອງທາດຂັນ, ດິນໄປກະດິນ, ນ້ຳໄປກະນ້ຳ, ລົມໄປກະລົມ. ສຸດທ້າຍເສື່ອມສະຫຼາຍໄປ ເຫຼືອແຕ່ຄວາມວ່າງເປົ່າ. ນີ້ເຮົາເບິ່ງໄດ້ບໍ່? ນີ້ ອັນນີ້ລະ ຖ້າຜູ້ໃດເຮັດໄດ້ນະ ພວກພໍ່ພວກແມ່ເຮົາ, ຖ້າຜູ້ໃດເຮັດໄດ້ ເຮົາຈະເຂົ້າໃຈຄວາມຕາຍ ເຂົ້າໃຈຊີວິດໄດ້ຫຼາຍຂຶ້ນ ຫຼາຍຂຶ້ນ. ເມື່ອຊີວິດໃກ້ເຖິງຝັ່ງ ເຮົາຈະເປັນຜູ້ບໍ່ກະເສືອກກະສົນ, ເຮົາຈະເປັນຜູ້ບໍ່ດີ້ນຮົນອົນທະການ, ຈິດໃຈຈະສະຫງົບສະບາຍ. ແຕ່ໃນທາງພຸດທະສາສະໜາ ຜູ້ທີ່ຍັງເປັນປຸຖຸຊົນນີ້ ຄວາມຕາຍຍັງບໍ່ແມ່ນຈຸດສຸດທ້າຍ, ຄວາມຕາຍຍັງບໍ່ແມ່ນທີ່ສຸດຂອງຊີວິດ. ຢ່າງທີ່ອາດຕະມາໄດ້ເວົ້າ, ພວກເຮົານີ້ຍັງຕາຍຫຼິ້ນໆກັນຢູ່ເດີ, ຢ່າໄປວ່າເຮົາຕາຍອີ່ຫຼີເດ້. ພວກເຮົາຍັງຕາຍຫຼິ້ນໆກັນ. ອັນນີ້ເນາະ ຖ້າເຮົາຢາກຕາຍອີ່ຫຼີ ຕ້ອງປະພຶດປະຕິບັດໃຫ້ມັນມີ ເຕສັງ ວູປະສະໂມ ສຸໂຂ ເຂົ້າໄປສະຫງົບລະງັບການປຸງແຕ່ງ, ເຂົ້າໄປຄາຍຄວາມຍຶດໝັ້ນຖືໝັ້ນໃນອັດຕາຕົວຕົນລົງ. ປ່ອຍວາງກາຍ, ປ່ອຍວາງເວທະນາ, ປ່ອຍວາງຈິດ, ປ່ອຍວາງທຳລົງ, ເຮົາຈະຢູ່ເໜືອຄວາມຕາຍ, ເຮົາຈະຕາຍອີ່ຫຼີບາດ, ຕາຍແທ້ໆ, ຕາຍແລ້ວບໍ່ຜຸດ, ຕາຍແລ້ວບໍ່ເກີດ. ນີ້ຈະເປັນຄວາມສຸກ, ຈະເປັນຄວາມສະຫງົບຮົ່ມເຢັນທີ່ມີຢູ່ໃນຈິດໃນໃຈເຮົາຕະຫຼອດ. ອັນ ອັນນີ້ລະຄືສິ່ງທີ່ງານສົບແຕ່ລະງານ ແຕ່ລະງານເພິ່ນເອົາມານັ້ນນະ ເພິ່ນເອົາມາສູດໃຫ້ທາງເຮົາໄດ້ເຂົ້າໃຈ ໄດ້ນຳໄປປະພຶດປະຕິບັດ ແຕ່ວ່າເຮົາບໍ່ຄ່ອຍໄດ້ນຳມາພິຈາລະນາ ນຳໄປປະພຶດປະຕິບັດ. ອັນນີ້ຢາກຝາກໄວ້ເນາະ ຢາກຝາກໄວ້ໃຫ້ພວກເຮົາໄດ້ນຳໄປພິຈາລະນາ ຈົນເພິ່ນຂຽນເປັນກອນໄວ້ນີ້ນະ ພວກພໍ່ພວກແມ່ເພິ່ນວ່າ ອັນຄວາມຕາຍບໍ່ໄດ້ໝາຍເຖິງທີ່ສຸດ ນີ້ ມວນມະນຸດພວກໝູ່ເຮົາໃນສົງສານ ສົງສານຄືສັງສາລະວັດຫັ້ນນະ ຫາກຍັງມີອະວິດຊາໃນສັນດານ ເຮົາ ແລະ ທ່ານຕ້ອງຕາຍເກີດຢູ່ເລື້ອຍໄປ. ນີ້ ຫາກຢາກຕາຍແລ້ວໃຫ້ສຸດບໍ່ຜຸດເກີດ ມີທາງເລີດ ພະເພິ່ນບອກເປັນເປົ້າໝາຍ. ມັກອົງແປດ ມັກອົງແປດກໍຄືສິນ ສະມາທິ ປັນຍາ. ມັກອົງແປດ ຕັດຕັນຫາອັດຕາຕາຍ. ນີ້ ເຮົາທັງຫຼາຍໄດ້ຕາຍແທ້ ແທ້ ແທ້ເອີຍ ຕາຍອີ່ຫຼີ ໂຕນີ້ນະ ຕາຍຄັກຕາຍແນ່ ແຕ່ຕາຍຄູ່ມື້ນີ້ນະ ຍັງເປັນຕາຍຫຼິ້ນໆຢູ່. ເຮົາຢາກຕາຍແທ້ໆ ບໍ່ຕາຍຫຼິ້ນ ຕ້ອງໃຫ້ມັນມີ ເຕສັງ ວູປະສະໂມ ສຸໂຂ ໃຫ້ໄດ້. ອັນນີ້ຝາກໄວ້ເປັນຂໍ້ຄິດເນາະ. ເອົາລະເນາະ ທ້າຍທີ່ສຸດອາດຕະມາພາບກ່າວສິ່ງລະອັນວັນລະໜ້ອຍ ກໍສົມຄວນແກ່ເວລາ. ໃນທ້າຍທີ່ສຸດນີ້ ກໍຂໍອ້າງເອົາຄຸນພະສີລັດຕະນະໄຕ ຄຸນສິນຄຸນທຳ ຄຸນງາມຄວາມດີທັງຫຼາຍ ຈົ່ງມາປົກປ້ອງຄຸ້ມຄອງ ອອກຕົນຍາດໂຍມ ພໍ່ແມ່ຄູບາອາຈານ ໃຫ້ມີສຸຂະພາບເຂັ້ມແຂງ ຫາຍທຸກຫາຍໂສກ ຫາຍໂລກຫາຍໄພ ສົມຄວາມມຸ່ງມາດປາດຖະໜາໃນສິ່ງທີ່ຊອບປະກອບດ້ວຍທຳກັນເບິດທຸກອາດທຸກອົງ ທຸກຜູ້ທຸກຄົນ. ແລ້ວກໍດ້ວຍບຸນກຸສົນນີ້ ກໍຂໍໃຫ້ຮອດຂໍໃຫ້ເຖິງດວງຈິດວິນຍານຂອງພະອາຈານຄຳໄວ ໄຊປັນຍາ. ຫາກເພິ່ນຕົກທຸກກໍຂໍໃຫ້ພົ້ນຈາກທຸກ, ຫາກມີສຸກແລ້ວກໍຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຂົ້າສູ່ພະນິບພານພຸ້ນເທີ້ນ.